ວ່າສຳເລັດເນາະ ສຳລັບພື້ນທາງກາງສອງຊັ້ນເນາະ ປິດສອງໜ້າຄືກັນໝົດເດີ ອັນນີ້ເດີພີ່ນ້ອງ ປິດສອງໜ້າຄືກັນໝົດ. ອັນນີ້ກໍແມ່ນຍຶດເນາະ ພີ່ນ້ອງເຫັນຫຍັງບໍ່ນີ້ ຜຽກນີ້ ເຮົາເນັ່ງຜຽກເອົາລະດັບໝົດເນາະ ແລ້ວກໍຄ້ຳ ຄ້ຳ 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 ຍຶດ ເພື່ອເຮົາຈະຂຶ້ນພື້ນ ເຮົາເອົາຕົວພື້ນເປັນຕົວລັອກ ເປັນຕົວຍຶດພ້ອມເລີຍ. ຕົວນີ້ກໍສະໄຕໃຊ້ໄມ້ນ້ອຍເນາະ ໂດຍທີ່ບໍ່ໃຊ້ໄມ້ໃຫຍ່ ໄມ້ກາຍໄມ້ ກໍຄືວ່າມັນກໍມີຄວາມແຂງແຮງເນາະ ຕົວນີ້ເນາະ. ເຮົາຕ້ອງໄດ້ ບັດອີກແລ້ວ ເຮົາຕ້ອງໄດ້ຍຶດ ຍຶດຄ້ຳໄວ້ ຄ້ຳໄວ້ ຄ້ຳໄວ້ ເອົາຜຽກເນັ່ງເນາະ ເອົາຊ່ອງບານປະຕູໃຫ້ມັນສະເໝີກັນໝົດເນາະ. ຕົວນີ້ກໍຖືວ່າເປັນອັນສຳເລັດສຳລັບພື້ນທາງກາງເນາະ. ເອົາ ຂອບໃຈທີ່ຮັບຊົມເດີພີ່ນ້ອງເດີ. ອັນນີ້ກໍຖືວ່າສຳເລັດ ມື້ອື່ນກໍຈະມ້າງລະ.